ເຈົ້າຍັງປອດອ້ອຍຊ້ອຍ ສະເໝີອ້ອຍໜໍ່ກາງ ບຸນທີ່ທຳທານສ້າງ ຂອງພະນາງຈົ່ງຢູ່ສວຍ ໃຫ້ເຈົ້າລ່ຳເຈົ້າລວຍ ທັງຮູບສວຍແລະໂກ້ ມະໂນເຈົ້າໃຫ້ຊື່ນບານ ຍາມເຈົ້າອອກປາກຕ້ານ ໃຫ້ສຽງມ່ວນລະນວນຫູ ຜູ້ໃດຟັງຄາລົມ ໃຫ້ຮັກຫອມຕອມຕຸ້ມ ໃຫ້ບຸນນຳທຳກຸ້ມ ປົກຄຸມຫຸ້ມຫໍ ໄປພໍ້ແຟນແກ່ນເຫງົ້າ ໃຫ້ສົມເຈົ້າດັ່ງໝາຍ ຢ່າໄດ້ຜົວຂີ້ຮ້າຍ ຊາຍໂບກຄົນອັບປີ ໃຫ້ເຈົ້າໄດ້ຜົວຜູ້ດີ ຮັ່ງມີເງິນລ້ານ ໄດ້ທຳງານມີຄວາມຮູ້ ເປັນນາຍຄູ ຫຼື ຕຳຫຼວດ ເປັນນັກບວດນັກເວົ້າ ໃຫ້ສົມເຈົ້າປາດຖະໜາເດີນາງເອີຍ. ບົດທີ່ວ່າຈັນສຸກເວົ້າໄປຫວ່າງກີ້ນີ້ເນາະ ເປັນຄຳອວຍໄຊໃຫ້ພອນ ຫຼືວ່າຄຳຜູກຂໍ້ຕໍ່ແຂນ ສຳລັບຜູ້ສາວ ຜູ້ສາວກໍຄືຜູ້ທີ່ວ່າເພິ່ນບໍ່ທັນໄດ້ແຕ່ງງານ ມີຢູ່ໃນປຶ້ມເຫຼັ້ມ 3 ນີ້ເນາະ ມີທັງຄຳອວຍໄຊໃຫ້ພອນ ຫຼືວ່າຄຳຜູກຂໍ້ຕໍ່ແຂນສຳລັບຜູ້ສາວ ມີຜູ້ສາວ ແລ້ວກໍມີຜູ້ບ່າວນຳເນາະ ສຳລັບມີຜູ້ສາວ ແລ້ວກໍມີຜູ້ບ່າວເນາະ ສຳລັບຄຳຜູກຂໍ້ຕໍ່ແຂນ ແລະ ຢູ່ໃນເຫຼັ້ມ 3 ນີ້ກໍຍັງມີຄຳອວຍໄຊໃຫ້ພອນ ຫຼືວ່າຜູກແຂນພໍ່ບ້ານ ຫຼືວ່ານາຍບ້ານ ແລະ ນອກຈາກນັ້ນກໍຍັງມີຄຳຜູກຂໍ້ຕໍ່ແຂນສຳລັບແມ່ອອກກຳເນາະ ແມ່ລູກອ່ອນ ແລະ ກໍຈະມີຜູກຂໍ້ຕໍ່ແຂນເດັກນ້ອຍ ຜູ້ເຖົ້າ ຜູ້ແກ່ ຄຳອວຍໄຊໃຫ້ພອນທົ່ວໄປ ແລະ ຢູ່ໃນປຶ້ມເຫຼັ້ມ 3 ນີ້ກໍຍັງມີໂຄງເບິ່ງມື້ງາມຍາມດີນຳເນາະ ເວລາເຮົາຈະປຸກເຮືອນໃໝ່ ຫຼືວ່າເປີດຮ້ານໃໝ່ ຫຼືວ່າທຳລາບາສີສູ່ຂວັນໃນງານຕ່າງໆ ຫຼືວ່າເຮັດພິທີກຳຕ່າງໆນີ້ເນາະ ເພິ່ນຈະຕ້ອງເບິ່ງໂຄງເບິ່ງມື້ງາມຍາມດີ ວ່າເຮົາຈະເຮັດມື້ໃດ ເຮັດວັນໃດເນາະ ແລະ ແຕ່ລະວັນນີ້ມີຄວາມໝາຍວ່າແນວໃດ 1 ຄ່ຳ 2 ຄ່ຳ 3 ຄ່ຳ 4 ຄ່ຳ 5 ຄ່ຳເນາະ ຮອດ 15 ຄ່ຳ 1 ຄ່ຳນີ້ແມ່ນວັນຫຍັງ ແລ້ວກໍມີຄວາມໝາຍວ່າແນວໃດເນາະ ຄື 1 ຄ່ຳນີ້ກໍແມ່ນສ້າງແກ້ວຂຶ້ນສູ່ໂຮງຄຳເນາະ ຈັນສຸກກໍຈະເວົ້າລະອຽດເນາະ ຢູ່ໃນປຶ້ມນີ້ເນາະ ແລ້ວເຮົາກໍຈະມີເປັນເບິ່ງຂອງຫາຍ ຫຼື ຫຼົງບ່ອນໄວ້ກໍມີເໝືອນກັນເນາະ ວ່າວັນອາທິດນີ້ ເຮົາເຮັດຂອງຫາຍຂອງເຫ່ຍ ຫຼືວ່າຕົກຫຼົ່ນນີ້ເຫ່ຍຢູ່ໃສຢູ່ບ່ອນໃດກໍມີເໝືອນກັນເດີຈ້າທຸກຄົນເນາະ ແລະ ນອກຈາກນັ້ນຢູ່ໃນປຶ້ມເຫຼັ້ມນີ້ກໍຍັງມີຄຳໄຫວ້ພະເຊົ້າແລງນຳ ແລ້ວກໍມີຄຳຜູກຂໍ້ຕໍ່ແຂນສຳລັບເຈົ້າບ່າວເຈົ້າສາວກໍມີເໝືອນກັນເດີຈ້າພີ່ນ້ອງ ຖືວ່າປຶ້ມຂອງຈັນສຸກນັ້ນຈະຫົວນ້ອຍ ແຕ່ວ່າກໍມີຫຼາຍບົດເນາະ ແລ້ວຢູ່ໃນປຶ້ມເຫຼັ້ມນີ້ກໍຍັງມີຄຳຂຶ້ນເຮືອນໃໝ່ເນາະ ຜູກແຂນຂຶ້ນເຮືອນໃໝ່ ແລ້ວກໍຍັງມີຄຳບູຊາຂັ້ນໄດ ແລະ ປະຕູເຮືອນນຳເນາະ ເປັນຮີດ 12 ເປັນຄອງ 14 ຂອງເຮົາ ເພາະສະນັ້ນ ຮີດບໍ່ໃຫ້ໝອງ ຄອງບໍ່ໃຫ້ເສົ້າເນາະ ເພາະສະນັ້ນ ລູກເຕົ້າໄດ້ແລ່ນຂຶ້ນແລ່ນລົງເນາະ ໄດ້ທ່ຽວອອກທ່ຽວເຂົ້າເນາະ ທັງປະຕູທັງບັນໄດຫຍັງຊີ້ ເພື່ອໃຫ້ແມ່ບັນໄດ ຫຼືວ່າເຈົ້າຂອງເຮືອນເຈົ້າຂອງຊານ ເພິ່ນຮັກສົມຮັກສາຄຸ້ມຄອງຄົນໃນເຮືອນໃນຊານ ຫຼືວ່າມີໂຊກມີລາບ ມີສິ່ງໃດເນາະທີ່ວ່າດີໆເນາະ ເພິ່ນກໍເຊີນຂຶ້ນມາເທິງເຮືອນເທິງຊານ ແຕ່ວ່າຖ້າວ່າມີສິ່ງໃດທີ່ວ່າບໍ່ດີເນາະ ເພິ່ນກໍຈະໄລ່ໜີ ເພິ່ນກໍຈະປັດເປົ່າໜີໃຫ້ເຮົານັ້ນເອງ ອັນນີ້ເປັນຄວາມເຊື່ອເນາະ ເພາະສະນັ້ນທຸກຄົນເນາະ ຢ່າລືມບູຊາແມ່ຂັ້ນໄດ ແລະ ປະຕູເຮືອນ ເພື່ອໃຫ້ເກີດຄວາມເປັນສິລິມຸງຄຸນແກ່ເຮົາ ແລະ ຄອບຄົວ ແລ້ວນອກຈາກນັ້ນຢູ່ໃນປຶ້ມເຫຼັ້ມ 3 ນີ້ກໍຍັງມີຄຳອ່າວຂວັນ ຫຼືວ່າຄຳໂອຂວັນ ຫຼືວ່າຄຳຊ້າພະຂວັນກໍມີເຊັ່ນດຽວກັນເນາະ ແລະ ນອກຈາກນັ້ນກໍຍັງມີຄຳຜູກແຂນໝໍພອນ ຫຼືວ່າພໍ່ພາມນຳ ມີໃນເຫຼັ້ມດຽວ ມີໃນເຫຼັ້ມ 3 ນີ້ເລີຍເດີຈ້າພີ່ນ້ອງ ແລະ ນອກຈາກນັ້ນກໍຍັງມີເຫຼັ້ມ 2 ເຫຼັ້ມ 2 ນີ້ເນາະ ເຫຼັ້ມ 2 ນີ້ກໍຈະມີຫຼາຍບົດເຊັ່ນດຽວກັນເນາະ ຢູ່ເຫຼັ້ມ 2 ນີ້ກໍຈະມີ ຢູ່ໃນເຫຼັ້ມ 2 ນີ້ຈະມີຄຳເປີດຮ້ານໃໝ່ເນາະ ຄຳເປີດຮ້ານໃໝ່ ຫຼືວ່າປຸກເຮືອນໃໝ່ໃສ່ຫຍ້າເຕັມນີ້ກໍມີໃນເຫຼັ້ມ 2 ແລ້ວກໍໃນເຫຼັ້ມ 1 ນີ້ກໍຈະແມ່ນ ຢູ່ໃນເຫຼັ້ມ 1 ນີ້ຈະແມ່ນຄຳສົມບັດສົມມາພໍ່ແມ່ ແລ້ວກໍສົມບັດສົມມາຜົວ ແລ້ວກໍເນາະ ອີກບໍ່ດົນກໍໃກ້ ອີກບໍ່ດົນເນາະ ກໍຈະຮອດບຸນສົງການປີໃໝ່ລາວເນາະ ຫຼາຍໆຄົນອາດຈະໄດ້ຄຳເພື່ອໄປສົມບັດສົມມາພໍ່ແມ່ ສົມບັດສົມມາຜົວ ຫຼືວ່າຜູກຄໍຕໍ່ແຂນໃນງານຕ່າງໆ. ຈັນສຸກຈະເວົ້າໃຫ້ພີ່ນ້ອງຟັງນີ້ ເພາະວ່າຫຼາຍໆຄົນໃຫ້ຄວາມສົນໃຈວ່າຢູ່ໃນເຫຼັ້ມ 1 ນີ້ມີຫຍັງແດ່. ເຫຼັ້ມ 1 ນີ້ບໍ່ແມ່ນມີບົດດຽວເນາະ ມີຫຼາຍຄົນເຂົ້າໃຈວ່າປຶ້ມເຫຼັ້ມ 1 ນີ້ມີບົດດຽວ ບໍ່ແມ່ນເດີຈ້າພີ່ນ້ອງ. ຄືຈັ່ງເຫຼັ້ມ 1 ນີ້ຈະມີຢູ່ປະມານ 39 ຫຼື 40 ບົດ ມີຫຼາຍບົດເດີ ບໍ່ແມ່ນບົດດຽວ. ແລະກະເຫຼັ້ມ 2 ກັບເຫຼັ້ມ 3 ນີ້ ອາຈານສຸກບໍ່ໄດ້ນັບວ່າມີຈັກບົດ ກໍມີຫຼາຍບົດເໝືອນກັນ. ຫຼາຍໆຄົນເຂົ້າໃຈວ່າມີບົດດຽວ ບໍ່ແມ່ນເນາະ ບໍ່ແມ່ນບົດດຽວ ມີຫຼາຍບົດ. ຈັນສຸກຈະມາອະທິບາຍອັນຕື່ມອີກເນາະ ມີຫຼາຍຄົນເຂົ້າໃຈຜິດເນາະ ຄິດວ່າປຶ້ມເຫຼັ້ມໜຶ່ງນີ້ນະ ຄິດວ່າປຶ້ມເຫຼັ້ມໜຶ່ງນີ້ວ່າຫົວໜຶ່ງນີ້ນະ ມີແຄ່ບົດດຽວເນາະ ບໍ່ແມ່ນເນາະ ຢູ່ໃນປຶ້ມເຫຼັ້ມທີໜຶ່ງນີ້ເນາະ ພີ່ນ້ອງ ມີຫຼາຍບົດເນາະ ມີຢູ່ 39 ຫຼືວ່າ 40 ບົດເນາະ ສຳລັບຢູ່ໃນເຫຼັ້ມໜຶ່ງ ຢູ່ໃນຫົວໜຶ່ງນີ້ວ່າຊັ້ນຊະ ບໍ່ໄດ້ມີແບບວ່າບົດດຽວເນາະ ມີຫຼາຍບົດວ່າຊັ້ນຊະ ໃນຫົວໜຶ່ງຫັ້ນນະ ວ່າຊັ້ນຊະ ມີຫຼາຍບົດເນາະ ຖ້າວ່າຜູ້ໃດສົນໃຈກໍສາມາດທັກຫາຈັນສຸກໄດ້ໂດຍຕົງທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈ ບາງຄົນເພິ່ນກໍວ່າ ບໍ່ ຢາກໄດ້ແຕ່ບົດດຽວນີ້ ຈັ່ງຊີ້ນະ ກໍຄືວ່າຢູ່ໃນປຶ້ມນີ້ມີຫຼາຍບົດເນາະ ທຸກຄົນກໍສາມາດເລືອກນຳໃຊ້ເນາະ ວ່າມັກບົດໃດ ຖ້າບົດໃດທີ່ວ່າຍາວໂພດ ທຸກຄົນກໍສາມາດຫຍໍ້ ຫຼືວ່າຄັດຈ້ອນເຂົ້າມາໄດ້ ແລະ ຫຼາຍຄົນວ່າຄືບໍ່ໂຮມເຂົ້າຫົວດຽວກັນເນາະ ກໍຄືວ່າເຫຼັ້ມທີໜຶ່ງນີ້ ຈັນສຸກພິມປີ 2023 ເນາະ ແລ້ວກໍເຫຼັ້ມສອງກັບເຫຼັ້ມສາມນີ້ແມ່ນຈັນສຸກອອກປີກາຍນີ້ເນາະ ແຕ່ລະເຫຼັ້ມກໍມີຄວາມໝາຍ ຫຼືວ່າມີບົດອວຍໄຊໃຫ້ພອນທີ່ວ່າແຕກຕ່າງກັນໄປນັ້ນເອງເນາະ ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ເດີຈ້າທຸກຄົນ.